ະບາຍດີທ່ານຜູ້ຕິດຕາມຊົມລາຍການພາກພາສາລາວທາງບ້ານທີ່ນັບຖືແລະແພງ ທີ່ນີ້ສະຖານີໂທລະທັດຊ່ອງ 3 ອອກອາກາດພາກພາສາລາວທຸກວັນຄືແຕ່ລະອາທິດ ຄືພາກເຊົ້າ ແລະ ພາກແລງ ເລີ່ມແຕ່ເວລາ 9 ໂມງ ແລະ 10 ໂມງແລງເປັນຕົ້ນໄປ. ລາຍການນີ້ໄດ້ຮັບອະນຸເຄາະ ແລະ ສົງເຄາະຈາກພະແນກໂທລະທັດຊ່ອງ 3 ຂອງເມືອງມິດເດິລສະໂບຣ. ພວກເຮົາຄະນະຈັດການຂ່າວ ນຳຂ່າວມາສະເໜີທ່ານເປັນພາກພາສາລາວ ມາໃຫ້ທ່ານເຂົ້າອົກເຂົ້າໃຈກ່ຽວກັບຂ່າວ ແລະ ເຫດການຕ່າງໆທີ່ເກີດຂຶ້ນພາຍໃນທ້ອງຖິ່ນ. ອັນດັບຕໍ່ໄປ ຂໍເຊີນທ່ານຕິດຕາມຂ່າວ ຂ່າວຈາກມິດເດິລສະໂບຣ ແລະ ເຂດຣັດເທີເຟີດຄາວຕີ ຂອງໂຮງຮຽນຕ່າງໆ ທັງເຈົ້າໜ້າທີ່ທີ່ກວດກາສະໝຸດບັນຊີຂອງລັດ ໄດ້ສົ່ງຜົນລະອຽດພາຍໃນທີ່ກວດກາລຽບຮ້ອຍແລ້ວ ມາໃຫ້ທາງໂຮງຮຽນຂອງເຂດຣັດເທີເຟີດ ແລະ ເມືອງມິດເດິລສະໂບຣ. ນັບວ່າເປັນຂ່າວດີມາສູ່ພີ່ນ້ອງພວກເຮົາທຸກຄົນທີ່ລູກຫຼານຮ່ຳຮຽນຢູ່ໃນໂອກາດນັ້ນ. ຂ່າວຈາກເມືອງລາເວີນ ຂ່າວແຈ້ງວ່າໃນມໍ່ໆມານີ້ມີຂ່າວແຈ້ງວ່າ ມີການສຳຫຼວດກ່ຽວກັບເມືອງລາເວີນທີ່ຢູ່ໃນເຂດລັດເທນເນຊີຂອງພວກເຮົານີ້. ນັບວ່າເມືອງລາເວີນເປັນເມືອງໜຶ່ງທີ່ວ່າຫາວຽກງານ ແລະ ເຮັດວຽກງານໄດ້ດີ, ນັບວ່າເປັນຂ່າວດີມາສູ່ພວກພີ່ນ້ອງພວກເຮົາອີກດ້ວຍ. ກ່ຽວກັບການສະກົດສຽງຄຳສັບຂອງພາສາ, ໃນມໍ່ໆມານີ້ ທາງເຈົ້າໜ້າທີ່ໄດ້ມີການແຂ່ງຂັນກ່ຽວກັບການສະກົດສັບຕ່າງໆທີ່ເປັນພາສາອັງກິດນັ້ນ, ຮູ້ສຶກວ່າມີເຈັດຄົນເຂົ້າຮ່ວມໃນປະກອບໃນພິທີອັນນີ້, ນັບວ່າເປັນຂ່າວດີອັນໜຶ່ງທີ່ທາງເຈົ້າໜ້າທີ່ໄດ້ມີໂອກາດໄດ້ຈັດການລາຍການຄັ້ງນີ້. ຂ່າວຈາກເຂດການສຶກສາຂອງຣັດເທີເຟີດ ໃນມໍ່ໆມານີ້ ມີທາງເຈົ້າໜ້າທີ່ ໂດຍສະເພາະຜູ້ຂັບລົດເມສຳລັບສົ່ງນັກຮຽນ ໄດ້ມີໂອກາດໄດ້ຍື່ນສະເໜີຄຳສັນຍາຕ່າງໆ ເນື່ອງຈາກວ່າມີການອາດຈະຂໍຂຶ້ນລາຄາອີກດ້ວຍ, ນັບວ່າໃຫ້ມີການເຂົ້າອົກເຂົ້າໃຈກ່ຽວກັບເລື່ອງນີ້ອີກເປັນຢ່າງດີ. ເຂດການສຶກສາຂອງເມືອງມິດເດິລສະໂບຣ ທາງເຈົ້າໜ້າທີ່ຄະນະກຳມະການ ແລະ ຜູ້ທີ່ກວດການສຶກສາຂອງເມືອງມິດເດິລສະໂບຣ ມີການສຶກສາກ່ຽວກັບເລື່ອງປຶ້ມຕ່າງໆທີ່ໃຊ້ໃນການສຶກສານີ້, ທາງເຈົ້າໜ້າທີ່ໄດ້ມີການສຶກສາ ແລະ ແກ້ໄຂໃນເລື່ອງນີ້ ເພື່ອໃຫ້ມັນສອດຄ່ອງກັບຄວາມຮຽກຮ້ອງຕ້ອງການ. ຂ່າວຈາກເມືອງສະເມີນາ ຂ່າວແຈ້ງວ່າທາງເຈົ້າໜ້າທີ່ຂອງເມືອງສະເມີນາຂອງລັດເທນເນຊີເຮົານີ້ ມີໂອກາດໄດ້ສະເໜີໃຫ້ມີການສຳຫຼວດພົນລະເມືອງພິເສດອີກ ເພື່ອຢາກຮູ້ຈັກວ່າຈຳນວນພົນລະເມືອງໃນເຂດນັ້ນມີຫຼາຍປານໃດ. ຂ່າວຈາກເມີຟີສໂບຣ ທາງເຈົ້າໜ້າທີ່ຂອງເມືອງເມີຟີສໂບຣໄດ້ມີການສຳຫຼວດພົນລະເມືອງພິເສດ ແລະ ທາງເຈົ້າໜ້າທີ່ກໍໄດ້ສົ່ງຊອງ ແລະ ຄຳຮ້ອງຂຽນຈຳນວນຄົນທີ່ວ່າຢູ່ໃນຄອບຄົວຂອງທ່ານນັ້ນໃຫ້ເປັນທີ່ລຽບຮ້ອຍແລ້ວ. ຂໍໃຫ້ຈົ່ງ ເມື່ອໄດ້ຮັບ ແລະ ພະຍາຍາມໃຫ້ຕິດຕາມ ແລະ ເອົາຂໍ້ມູນຕ່າງໆ ລາຍຄົນຕ່າງໆທີ່ຢູ່ໃນເຂດນັ້ນ ໃຫ້ເອົາເຂົ້າໃນບັນຊີ ແລະ ສົ່ງກັບຫາທາງເຈົ້າໜ້າທີ່. ຄະນະກຳມະການວັດລາວພຸດທາລາມ ຄະນະກຳມະການວັດລາວພຸດທາລາມໄດ້ມີການສຶກສາ ແລະ ພິຈາລະນາກ່ຽວກັບເລື່ອງຈັດງານທີ່ຈະມາເຖິງໃນອີກ 2-3 ເດືອນຂ້າງໜ້ານີ້. ທາງຮູ້ສຶກວ່າເປັນຂ່າວດີທີ່ທາງເຈົ້າໜ້າທີ່ໄດ້ມີໂອກາດໄດ້ສຶກສາ ແລະ ພິຈາລະນາແກ້ໄຂກ່ຽວກັບເລື່ອງນີ້ອີກດ້ວຍ. ຂ່າວຈາກທາງເມືອງມິດເດິລສະໂບຣ ທາງມີຄວາມຮູ້ສຶກດີອົກດີໃຈທີ່ວ່າທາງເຈົ້າໜ້າທີ່ໄດ້ມີການແກ້ໄຂກ່ຽວກັບເລື່ອງນີ້ໃຫ້ພວກເຮົາຮູ້ຈັກໄປອີກດ້ວຍ. ຂໍສະແດງຄວາມເສົ້າສະຫຼົດໃຈນຳຄອບຄົວທັງສອງສາມຄອບຄົວທີ່ມີພວກພີ່ນ້ອງຂອງພວກທ່ານໃນຄອບຄົວໄດ້ເສຍຊີວິດໄປ ແລະ ຂໍສະແດງຄວາມເສຍອົກເສຍໃຈນຳອີກ ນະໂອກາດນີ້ເປັນຢ່າງສູງ. ຈົບຂ່າວພາກສຳລາວ ພວກເຮົາຄະນະຈັດການຂ່າວຈະນຳຂ່າວນີ້ມາສະເໜີທ່ານເປັນພາກສຳລາວໃນໂອກາດຕໍ່ໄປ ແລະ ຕາມເວລາ ແລະ ສະຖານີແຫ່ງນີ້ດ້ວຍ. ຂອບໃຈ ລາກ່ອນ ສະບາຍດີ.